ນີ້ ເອົ້າ ຊິພາກັນຍ່າງ ຊິຍ່າງໄປໃສດາວ? ສາວດາວຊິຍ່າງເຂົ້າວັດເດ້ພີ່ນ້ອງ ແປງຮ່າງແລ້ວບັດນີ້ນະ ແປງຮ່າງລຽບຮ້ອຍທຸກຄົນ ແຕ່ວ່າມັນແດດເນາະດາວເນາະ ແດດແຮງອີ່ຫຼີເດ້ພີ່ນ້ອງ. ຕາພາມກໍເພື່ອແທນເງິນລາວທີ່ຈ່າຍກິນໄປແລ້ວ ຕາພາມໄດ້ເມຍສາວຮັກຍິ່ງ ຖານະໜ້ອຍເມືອບ້ານແຫ່ງຕົນ ກັນນີ້ໃຜຈົບໄດ້ຊົມຊື່ນໂມທະນາ ສາຕາສວຍແກ້ມແຮງ ດັ່ງຕາພາມເຖົ້າເສຍເງິນຮ້ອຍ ໄດ້ເມຍສາວຄອງຮ່ວມ ມີກຳໄລຖ້ວມລົ້ນ ແນວນີ້ກໍຖືກໃຈແທ້ແລ້ວ. ດີຢູ່ເດີແມ່ອອກເດີ. ອັນນີ້ກໍມາອີກແລ້ວ ແກ້ວກຽດສັດທາທານແມ່ອອກ ເມດຕາ ພ້ອມດ້ວຍຄອບຄົວ ໂມທະນາຕໍ່ຍອດ ບ້ານທ່າໂພ. ໄປນັ່ງຖ່າຍຮູບແດ່ແມ່ດາວ ຊິຖ່າຍໃຫ້. ໂມທະນາຕໍ່ຍອດ ມີປັດໄຈຢູ່ 200,000 ກີບ ສາທຸເດີ ຂໍໃຫ້ເປັນທານແກ້ວ ທານກິນ 10 ປະການເດີແມ່ອອກເດີ. ທານໄປແລ້ວຢ່າໄດ້ບົກເປັນຫາດ ຢ່າໄດ້ຂາດເຂີນບັງ. ບັດນີ້ຂ້ອຍຊິແຖມພອນໃຫ້ ພອນໄຊສິດທິເດດ ເຈດຕະນາວ່າແລ້ວ ພອນແກ້ວຊິສົ່ງນຳ. ຄັນໄດ້ໄປ ສາທຸເດີ ຂໍໃຫ້ພອນທຸກກຳໃນທະວີບໂລກາ ໃຫ້ລົງມາບັນດານເຈົ້າຜູ້ທານໄປແລ້ວ ໃຫ້ມີແນວນຳຢູ່ອຸດົມດີ ສົດຊື່ນຍາມນອນຕື່ນ ຢ່າໄດ້ເຈັບປວດເນື້ອ ມີຄວາມຮ້ອນໃຫ້ຫ່າງຫາຍ. ສາທຸເດີ ສັບພະເຄາະສິ່ງຮ້າຍໃຫ້ຫຍັບອອກຕັ້ງແສນວາ ສັບພະໂລຄາໃຫ້ສ່ວງເຊົາ. ສະບາຍດີພີ່ນ້ອງ ມາພົບພໍ້ກັນອີກແລ້ວເດີທຸກຄົນ ກັບສາວຈິ້ວຄົນເກົ່າຄົນເດີມ. ມື້ນີ້ສາວຈິ້ວກໍມາພະທາດໂພນເບິດມື້ເດີພີ່ນ້ອງ ຝາກນ້ອງໄນກ້າໄວ້ນຳພໍ່. ອັນນີ້ແມ່ນຈະເປັນພິທີແຫ່ປາສາດຜຶ້ງເດີທຸກຄົນເນາະ. ສາວະກະສັງໂຄ ອາຮຸນເນຍໂຍ ປາຮຸນເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາ ສັດທາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕາໂພ ວິນຍູຫີຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕາໂພ ວິນຍູຫີຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍັງບໍ່ໄດ້ສາມຮອບ. ອັນນີ້ແມ່ນເຮົາຈະແຫ່ປາສາດຜຶ້ງນີ້ ແຫ່ໄດ້ສາມຮອບເດີທຸກຄົນ. ຫຼັງຈາກແຫ່ສາມຮອບແລ້ວກະຊິຂຶ້ນໄປວາງອັນນີ້ເດີທຸກຄົນ. ຕ້ອງແຫ່ໄດ້ສາມຮອບ. ປ້າ ແດດອີ່ຫຼີ. ສຳມາສຳພຸດໂທ ວິຊາຈາລະນະສ ມັນບໍ່ໄດ້ 8 ນາທີດາວ ມັນຊິບໍ່ໄດ້ 8 ນາທີ. ສາມຮອບ ຮອບທີສາມບໍ່ນີ້ ຫຼືວ່າຮອບທີສອງ? ອຸ້ຍ ຫາກະໄດ້ສອງພີ່ນ້ອງ ເຮົາຕ້ອງແຫ່ໃຫ້ໄດ້ສາມຮອບທຸກຄົນ. ເຮົາຈະຖ່າຍໄປ ເພິ່ນນັ່ງແລ້ວບັດນີ້ ເຮົາຍັງບໍ່ໄດ້ສາມຮອບເດ້ພີ່ນ້ອງ ຫາກະໄດ້ສອງຮອບ. ອ້າວ ເບິ່ງໄປເດີ ມົນໜ້າຕາ. ອັນແລກເຮົາຍັງບໍ່ໄດ້ສາມຮອບເດ້ນີ້ ຕ້ອງສາມຮອບທຸກຄົນເນາະ. ປ້າດ ສາວຈິ້ວກັບນ້ອງດາວມາທຽບກັນແລ້ວນະ ນ້ອງດາວຄືເຂົ້າໄປໜ້ອຍສູງ. ປ້າ ມີ ເພິ່ນນັ່ງເບິດແລ້ວ ເຮົາກໍນັ່ງເລີຍ ໄດ້ບໍ່ໄດ້ກໍໄດ້. ເອີ ຕີກໍມາ ຕີ ມັນໄມ້ບໍ່ໄດ້ເອົາມາ ມັນແດດ. ອາໂລ ອາໂລ ພໍ່ເອົາ ເອົານ້ອງ. ອາໂລ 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 ໜຶ່ງ ສອງ ອາໂລ ໜຶ່ງ ສອງ ສາມ ໂອ້ຍ ເພິ່ນນັ່ງເບິດແລ້ວເຮີ້ຍ ເຮົາກໍນັ່ງລະວ່າ ຊິຍ່າງສອງຄົນເຮົາຊະບໍ. ອັນນີ້ ເບິດແລ້ວ ເບິດແລ້ວ. ຮະ ບໍ່ໄດ້ສາມຮອບ ເພາະວ່າເພິ່ນນັ່ງເບິດແລ້ວພີ່ນ້ອງ ເຮົາກໍນັ່ງ. ມາຕິ ອາໂລ ອາໂລ ພາກັນກາບລົງເດີ ກາບລົງ. ຍັງບໍ່ທັນແລ້ວ. ຂອງເຮົາຍັງບໍ່ແລ້ວ ຮອບທີສາມ. ຮະ ເດ້ ປາດຕິ ຄົນງາມກໍມາພີ່ນ້ອງ. ນາງບີຫາມາຮັບແຂກ ຖືຮັບແຂກແຕ່ເຊົ້າພຸ້ນ ປາລູກປາເຕົ້າ ເຮົາກໍປາຫຼານມື້ນີ້. ສາວຈຳພອນ. ອີ່ແມ່ນາງລະພີ່ນ້ອງ ເຮົາຍັງບໍ່ແລ້ວ ເຮົາຍັງອີກຮອບໜຶ່ງທຸກຄົນ ອີກຮອບໜຶ່ງກໍຈົບ ແລ້ວກະທາງໜ້າເພິ່ນສວດລະ ເພິ່ນກໍແບບວ່າທຳພິທີທາງສາສະໜາຫັ້ນແຫຼະທຸກຄົນເນາະ. ກະວິທີການແຫ່ຜາສາດເຜິ້ງທີ່ງານນະມັດສະການພະທາດໂພນທຸກຄົນ ມື້ນີ້ແມ່ນວັນທີ 29 ເດີທຸກຄົນເນາະ ມື້ ນ້ອຍ ອັນນີ້ເຮົາຊິເອົາໄປຝາກວາງເຮີ້ຍ ຄັນເຮົາບໍ່ນັ່ງ 3-4 ໂມງແຫຼະ ຢ້ານຊຸມລາວຖ້າດົນເດ້. ນັ່ງກ່ອນບາດໜຶ່ງເຮີ້ຍ. ປວດຂາ. ຢ້ານຊຸມແມ່ບາງຖ້າ ເຮົາກໍຊິໄດ້ຝາກອັນນີ້ນະທຸກຄົນ ເພາະວ່າຊຸມລາວຊິເມືອເດ້ ຊຸມແມ່ບາງລາວກໍຟ້າວເມືອ ແມ່ແກ້ວລາວກໍຟ້າວເມືອຫັ້ນນະເນາະ. ສຳລັບມື້ນີ້ກະເປັນມື້ເປີດງານບຸນນະມັດສະການພະທາດໂພນເດີທຸກຄົນ ແຕ່ວ່ານີ້ເຮົາໄດ້ມາແຫ່ຜາສາດເຜິ້ງເນາະ ກະໄດ້ຮຽບຮ້ອຍແລ້ວເນາະທຸກຄົນ ມີແຕ່ເພິ່ນ ອັນນ່າ ທຳພິທີທາງສາສະໜາ ແລ້ວກະຊິໄດ້ເອົາ ອັນນ່າ ຂັນໝາກເປັງ ເອົາ ອັນນ່າ ເຄື່ອງທີ່ ອັນນີ້ ເຂົ້າໄປບູຊາເນາະທຸກຄົນ ແລ້ວກໍຊິໄດ້ຈົບເນາະ. ໂອເຄທຸກຄົນ ສຳລັບຄລິບນີ້ຈິວກໍຊິໄດ້ຂໍຈົບໄວ້ສ່ຳນີ້ສາກ່ອນເດີທຸກຄົນ. ຈັ່ງໃດກໍຝາກກົດໄລກົດແຊແດ່ເດີພີ່ນ້ອງເດີ ເປັນກຳລັງໃຈໃຫ້ສາວຈິວເຮັດຄລິບຕໍ່ໄປເດີຄ່ະພີ່ນ້ອງຈ້າ. ບາຍຄ່ະ.